ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນໄລຍະຫຼັງໆມານີ້ ພວກເຮົາຈະສັງເກດເຫັນວ່າອາເມລິການັ້ນໄດ້ພະຍາຍາມອອກມາອ້າງ ແລະ ຢັ້ງຢືນຢູ່ສະເໝີວ່າ ອີຣານນັ້ນຕ້ອງການຂໍເຈລະຈາສະຫງົບເສິກກັບຕົນເອງມາໂດຍຕະຫຼອດ, ໂດຍສະເພາະໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ພະຍາຍາມໃຫ້ສຳພາດກັບບັນດາສຳນັກຂ່າ ຫຼືວ່າສື່ປະເພດຕ່າງໆ ຕະຫຼອດຮອດການໂພສລົງສື່ໂຊຊຽວມີເດຍຂອງຕົນເອງວ່າ ອີຣານນັ້ນມີຄວາມກະຕືລືລົ້ນ ແລະ ພະຍາຍາມຕິດຕໍ່ຂໍເຈລະຈາກັບຕົນເອງມາໂດຍຕະຫຼອດ. ທັງນີ້ອາເມລິກາອ້າງວ່າ ອີຣານນັ້ນທົນແບກຫາບຕໍ່ຄວາມສູນເສຍທີ່ອາເມລິການັ້ນໂຈມຕີຮ່ວມກັບອິດສະຣາເອວໄປຍັງປະເທດອີຣານນັ້ນບໍ່ໄຫວ. ເພາະສະນັ້ນ ອີຣານຈຶ່ງຕ້ອງການຂໍເຈລະຈາສະຫງົບເສິກ ຫຼືວ່າຢຸດຕິສົງຄາມກັບຕົນເອງນັ້ນເອງ ທ່ານຜູ້ຊົມ. ແຕ່ສະຫະລັດອາເມລິກາເອງກໍອ້າງຢູ່ສະເໝີວ່າ ອາເມລິການັ້ນຍັງບໍ່ສົນໃຈທີ່ຈະເຈລະຈາກັບອີຣານ ເພາະວ່າຂໍ້ສະເໜີ ຫຼືວ່າເງື່ອນໄຂທີ່ອີຣານສະເໜີໃຫ້ກັບອາເມລິການັ້ນ ຍັງບໍ່ທັນສອດຄ່ອງກັບຄວາມຕ້ອງການຂອງສະຫະລັດອາເມລິກາ ປະມານນັ້ນແຫຼະທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ກ່າວອ້າງຜ່ານສື່ໂຊຊຽວມີເດຍ ຫຼືວ່າຜ່ານບັນດາສຳນັກຂ່າວຕ່າງໆມາໂດຍຕະຫຼອດ, ໂດຍສະເພາະແມ່ນໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ແຕ່ໃນຄວາມເປັນຈິງແລ້ວ ສະຫະລັດອາເມລິການັ້ນໄດ້ສົ່ງວິຄອບ ຫຼືວ່າຜູ້ແທນຂອງຕົນເອງນັ້ນໄປທີ່ປະເທດປາກິສຖານ ເພື່ອລໍຖ້າຂໍເຈລະຈາກັບປະເທດອີຣານເປັນທີ່ຮຽບຮ້ອຍແລ້ວ. ທັງນີ້ກໍເພື່ອຕ້ອງການສະຫງົບເສິກ ຫຼືວ່າຢຸດຕິສົງຄາມກັບອີຣານນັ້ນເອງທ່ານຜູ້ຊົມ. ການທີ່ສະຫະລັດອາເມລິກາໄດ້ສົ່ງນັກການທູດຂອງຕົນເອງໄປລໍຖ້າເຈລະຈາກັບປະເທດອີຣານຢູ່ທີ່ປາກິສຖານນັ້ນ ມັນໄດ້ສະແດງໃຫ້ພວກເຮົາເຫັນວ່າ ຄົນທີ່ຕ້ອງການເຈລະຈາສະຫງົບເສິກ ຫຼືວ່າຢຸດຕິສົງຄາມລະຫວ່າງສະຫະລັດອາເມລິກາກັບອີຣານໃນຄັ້ງນີ້ນັ້ນ ບໍ່ແມ່ນປະເທດອີຣານແຕ່ຢ່າງໃດທ່ານຜູ້ຊົມ, ແຕ່ມັນຫາກເປັນປະເທດສະຫະລັດອາເມລິກາຕ່າງຫາກ. ເພາະບໍ່ມີປະເທດໃດທີ່ບໍ່ຕ້ອງການເຈລະຈາກັບປະເທດສັດຕູຂອງຕົນເອງນັ້ນ ຕ້ອງສົ່ງທູດຂອງຕົນເອງ ຫຼືວ່າຄະນະຜູ້ແທນຂອງຕົນເອງນັ້ນ ໄປລໍຖ້າເຈລະຈາກັບປະເທດຄູ່ອະລິ ຫຼືວ່າປະເທດຄູ່ສັດຕູຂອງຕົນເອງ ຢ່າງທີ່ອາເມລິກາກຳລັງເຮັດຢູ່ໃນປັດຈຸບັນນີ້ທ່ານຜູ້ຊົມ. ອີກດ້ານໜຶ່ງ ທາງຝັ່ງຂອງອີຣານນັ້ນ ອີຣານເອງກໍໄດ້ອອກມາປະຕິເສດຢູ່ຕະຫຼອດວ່າ ອີຣານນັ້ນຍັງບໍ່ທັນມີແຜນທີ່ຈະເຈລະຈາກັບປະເທດສະຫະລັດອາເມລິກາຢູ່ທີ່ປາກິສຖານແຕ່ຢ່າງໃດ. ພ້ອມກັນນັ້ນ ອີຣານເອງກໍຍັງບໍ່ທັນໄດ້ສົ່ງຄະນະຜູ້ແທນໄປຍັງປະເທດປາກິສຖານ ເພື່ອເຈລະຈາສະຫງົບເສິກ ຫຼືວ່າຢຸດຕິສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານແມ້ແຕ່ຄົນດຽວທ່ານຜູ້ຊົມ. ອັນນັ້ນຄືການອອກມາສະແດງຄວາມຄິດເຫັນ ແລະ ການອອກມາໃຫ້ສຳພາດຂອງສອງປະເທດ, ເຊິ່ງພວກເຮົາຈະສັງເກດເຫັນວ່າ ທັງສອງປະເທດນັ້ນລ້ວນແລ້ວແຕ່ໃຫ້ສຳພາດໃນທິດທາງທີ່ສວນທາງກັນຢ່າງສິ້ນເຊີງທ່ານຜູ້ຊົມ. ເຊິ່ງອາເມລິການັ້ນກໍອອກມາໃຫ້ສຳພາດວ່າ ອີຣານນັ້ນຕ້ອງການຂໍເຈລະຈາສະຫງົບເສິກກັບຕົນເອງ, ແຕ່ວ່າຝ່າຍຂອງອີຣານເອງກັບອອກມາປະຕິເສດວ່າ ອີຣານຍັງບໍ່ທັນມີແຜນທີ່ຈະເຈລະຈາສະຫງົບເສິກກັບປະເທດສະຫະລັດອາເມລິກາ ແລະ ກໍບໍ່ໄດ້ສົ່ງຄະນະຜູ້ແທນຂອງຕົນເອງນັ້ນໄປເຈລະຈາກັບປະເທດອາເມລິກາຢູ່ທີ່ປາກິສຖານແຕ່ຢ່າງໃດ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ. ອີກດ້ານໜຶ່ງ, ຕາມມຸມມອງຂອງຂ້າພະເຈົ້ານັ້ນ, ການທີ່ສະຫະລັດອາເມລິກາຂໍເຈລະຈາສະຫງົບເສິກກັບປະເທດອີຣານນັ້ນ, ກໍໜ້າຈະເປັນບັນດາປະເທດພັນທະມິດຂອງສະຫະລັດອາເມລິການັ້ນ ກົດດັນອາເມລິກາຢ່າງໜັກໜ່ວງ, ໂດຍສະເພາະແມ່ນບັນດາປະເທດຢູ່ໃນຢູໂຣບ ແລະ ບັນດາປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາໃນຕາເວັນອອກກາງ ທີ່ສົ່ງອອກພະລັງງານນ້ຳມັນໄປຂາຍໃຫ້ກັບຕະຫຼາດໂລກນັ້ນ, ອັນນັ້ນອາດຈະເກີດການກົດດັນຈາກບັນດາປະເທດເຫຼົ່ານີ້. ເພາະສະນັ້ນ ມາຮອດເວລານີ້ ພວກເຮົາຈຶ່ງສັງເກດເຫັນວ່າ ອາເມລິການັ້ນມີການເຄື່ອນໄຫວຂໍເຈລະຈາກັບປະເທດອີຣານຖີ່ຂຶ້ນຖີ່ຂຶ້ນ. ໂດຍເງື່ອນໄຂໜຶ່ງທີ່ອາເມລິກາຕ້ອງການນັ້ນກໍຄື ຕ້ອງການໃຫ້ອີຣານນັ້ນເປີດຊ່ອງແຄບຮາມຸດ ໃຫ້ເຮືອພານິດ ຫຼືວ່າເຮືອຂົນສົ່ງສິນຄ້າ ແລະ ເຮືອຂົນສົ່ງນ້ຳມັນຈາກຕາເວັນອອກກາງນັ້ນ ອອກສູ່ຕະຫຼາດພະລັງງານໂລກໄດ້ຢ່າງປອດໄພນັ້ນເອງ. ອັນນັ້ນຄືເງື່ອນໄຂໜຶ່ງທີ່ສະຫະລັດອາເມລິກາຕ້ອງການ. ແຕ່ອີຣານເອງກໍບໍ່ຍອມປະຕິບັດຕາມຄຳຂໍຂອງສະຫະລັດອາເມລິກາ, ໂດຍອີຣານເອງກໍອ້າງວ່າ ການທີ່ສະຫະລັດອາເມລິກາຂໍເຈລະຈາ ແລະ ກໍຂໍໃຫ້ອີຣານເປີດຊ່ອງແຄບຮາມຸດນັ້ນ, ເວລານີ້ມັນຍັງບໍ່ທັນສອດຄ່ອງ ແລະ ກໍຍັງບໍ່ທັນເໝາະສົມ. ເນື່ອງຈາກວ່າສະຫະລັດອາເມລິການັ້ນຍັງຄົງກົດດັນອີຣານໃນທຸກຊ່ອງທາງ. ດ້ວຍເຫດນີ້ ສະພາບການຕ່າງໆບໍ່ທັນເອື້ອອຳນວຍໃຫ້ແກ່ການເປີດການເຈລະຈາລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ອີຣານໄດ້ອອກມາປະກາດ. ໝາຍຄວາມວ່າ ຖ້າຫາກວ່າອາເມລິກາຕ້ອງການໃຫ້ອີຣານເຂົ້າໄປຮ່ວມເຈລະຈາສະຫງົບເສິກ ຫຼືວ່າຍຸຕິສົງຄາມລະຫວ່າງອີຣານກັບສະຫະລັດອາເມລິການັ້ນ, ອາເມລິກາຕ້ອງຍຸຕິການກົດດັນ ຫຼືວ່າຍຸຕິການປິດລ້ອມອີຣານທຸກຊ່ອງທາງ. ທັງນີ້ກໍເພື່ອອຳນວຍຄວາມສະດວກ ຫຼືວ່າສ້າງເງື່ອນໄຂທີ່ເອື້ອອຳນວຍໃຫ້ແກ່ການເຈລະຈານັ້ນຫຼາຍຂຶ້ນ, ບໍ່ແມ່ນສ້າງຄວາມກົດດັນ ຫຼືວ່າກົດດັນອີຣານໜັກໜ່ວງຂຶ້ນກວ່າເກົ່າ ເພື່ອໃຫ້ຫັນໜ້າເຂົ້າສູ່ໂຕະເຈລະຈາ. ອັນນັ້ນຄືສິ່ງທີ່ອີຣານບໍ່ຍອມຮັບ ທ່ານຜູ້ຊົມ. ເພາະສະນັ້ນ ມາຮອດເວລານີ້ ພວກເຮົາຈະສັງເກດເຫັນວ່າຄວາມຕຶງຄຽດລະຫວ່າງສະຫະລັດອາເມລິກາກັບອີຣານນັ້ນ ໜ້າຈະຍັງຄົງດຳເນີນຕໍ່ໄປ ແລະ ຄົງຈະທະວີຄວາມຮຸນແຮງຂຶ້ນ ຫຼືວ່າອາດຈະມີການໂຈມຕີກັນຍົກທີສອງ ຍົກທີສາມຕໍ່ໄປກໍເປັນໄປໄດ້ ເພາະທາງຝັ່ງຂອງປະເທດຈີນ ແລະ ຣັດເຊຍເອງ ຕ່າງກໍໄດ້ຮຽກພົນລະເມືອງຂອງຕົນເອງ ຫຼືວ່າເຕືອນພົນລະເມືອງຂອງຕົນເອງນັ້ນ ໃຫ້ອອກຈາກປະເທດອີຣານ ຫຼືວ່າປະເທດໃນພູມິພາກຕາເວັນອອກກາງນັ້ນໂດຍດ່ວນ. ນີ້ເປັນສັນຍານບົ່ງບອກວ່າ ອາດຈະມີການໂຈມຕີກັນໄປມາຮອບສອງລະຫວ່າງສະຫະລັດອາເມລິກາກັບອີຣານກໍເປັນໄປໄດ້ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໃນອະນາຄົດອັນໃກ້ນີ້. ສະບາຍດີ.